ໄປເຍືອງ. ການແມງງອດ. ການແມງງອດໄປຂາຍ ເຂົາຊື້ແບບໃດ? ອັນໃດແຊ່ ອັນໃດກໍຊອບແຊ່ ແຊ່ຊອບແຕ່ສະໄລ ສະໄລພຸ້ນໃສ່. ແມ່ນຫຍັງ? ອໍ ເຂົ້າ ເຂົ້າເປືອກບໍ່? ໂດຍສະຫຼໍມາຊະ. ຊອບບໍ່ຊິໄປໃສ່ ອັນໃດຊອບກໍໃສ່ນອນ. ອໍ ເຂົ້າສານເພິ່ນໄປຂໍມາພຸ້ນນະ. ໄປຫາຂໍເອົາເຂົ້າກັນເດີ. ຂໍມາຈາກເຂົາເຈົ້າເນາະ. ໂອ້ ເສຍຊອບໃສ່ນະ ຊອບດອກຊານອນຕຶງວິລນະ. ຂໍຢູ່ໃສ? ຂໍຄົນແຖວບ້ານນີ້ບໍ່? ເຂົ້າສານ. ໄປຂໍຢູ່ໃສ? ບ້ານຫຍັງ? ບ້ານສະແລ ສະແລ ສະແລ. ກໍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທເນາະພີ່ນ້ອງເນາະ ຫຼືວ່າຢູ່ຕ່າງປະເທດພີ່ນ້ອງ ກໍຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າລະພີ່ນ້ອງ. ມື້ນີ້ບ່າວຜູ້ໄທເດີນທາງມາກັບທີມງານຄືເກົ່າລະພີ່ນ້ອງເອີຍ ມີບ່າວໂກຍ ແລ້ວກະບ່າວໄກ່ພີ່ນ້ອງ. ມື້ນີ້ບ່າວຜູ້ໄທຊິພາມາເບິ່ງຄອບຄົວທີ່ທຸກຍາກເນາະ ຫຼືວ່າຄອບຄົວຍາກຈົນຫັ້ນລະ ຢູ່ໃນເຂດຊົນນະບົດພີ່ນ້ອງເອີຍ. ດຽວບ່າວຜູ້ໄທກັບທີມງານຊິຂຶ້ນໄປຖາມຢູ່ເທິງເຮືອນພີ່ນ້ອງເອີຍ ວ່າຄອບຄົວຂອງເພິ່ນເປັນຈັ່ງໃດ ຢູ່ຈັ່ງໃດເນາະພີ່ນ້ອງເນາະ. ຕອນນີ້ບ່າວຜູ້ໄທກະມາຮອດເຮືອນຂອງຄອບຄົວເພິ່ນແລ້ວພີ່ນ້ອງເອີຍ. ຄອບຄົວທີ່ທີມງານຊິຂຶ້ນໄປຖາມເນາະພີ່ນ້ອງເນາະ. ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ. ຕອນນີ້ທີມງານເຮົາກະຂຶ້ນໄປແລ້ວພີ່ນ້ອງເນາະ. ບ່າວໂກຍເພິ່ນຂຶ້ນໄປແລ້ວ ແລ້ວກະມີເຄື່ອງເລັກໆນ້ອຍໆແລ້ວໃຫ້ເພິ່ນພີ່ນ້ອງ. ທີມງານເຮົາກະຊິເອົາເຄື່ອງໃຫ້ເພິ່ນໄປເລີຍພີ່ນ້ອງເອີຍ. ຍັງຊິຂຶ້ນໄປສອງສາມຄອບຄົວນັ້ນແຫຼະພີ່ນ້ອງ. ມື້ນີ້ຊິໄດ້ເລາະໆໄປເລີຍພີ່ນ້ອງເອີຍ. ພີ່ນ້ອງ ເຮືອນເພິ່ນກໍນ້ອຍໆພີ່ນ້ອງເນາະ. ຂໍອະນຸຍາດຂຶ້ນເດີພີ່ນ້ອງ ເຈົ້າຖິ່ນເຈົ້າຖານເນາະ. ພີ່ນ້ອງ ອັນນີ້ເປັນຊານພີ່ນ້ອງ ນີ້ເນາະ ເຮືອນຊານເພິ່ນກັນພີ່ນ້ອງ. ລູກເພິ່ນພີ່ນ້ອງ. ເຮືອນຊານເພິ່ນກັນພີ່ນ້ອງ. ນ້ອຍເນາະພີ່ນ້ອງ. ຂຶ້ນມາທີ່ເຮືອນຊານເພິ່ນເປັນທີ່ຮຽບຮ້ອຍແລ້ວບັດນີ້. ທຸກຢ່າງ ແບບນອກຈາກອາຫານການກິນເຂົ້າບໍ່ພໍແລ້ວ ຍັງເສື້ອຜ້າກໍບໍ່ພໍເນາະ ເຄື່ອງນຸ່ງກໍບໍ່ມີ. ໃຊ້ເຄື່ອງນຸ່ງນະ ຢູ່ໃສ? ມີຫຼາຍບໍ່ເຄື່ອງນຸ່ງ? ເຫຍມນະເອີຍ. ໂອ້ ສ່ຳເຫັນນີ້ແຫຼະພີ່ນ້ອງເອີຍ ເຄື່ອງນຸ່ງແລ້ວກໍແພ ປະມານ 10 ໂຕ 10 ໂຕເນາະ. ເຄື່ອງສ່ຳນີ້ພີ່ນ້ອງເອີຍ. ໂອ້ ເຄື່ອງລູກເຄື່ອງຫຍັງກໍບໍ່ຄ່ອຍໄດ້ມີເນາະ. ບໍ່ມີ. ເຄື່ອງເດັກນ້ອຍກໍບໍ່ມີ. ກໍມີແຕ່ໃນນີ້ແຫຼະ ນີ້ເບິ່ງເພິ່ນນຸ່ງນີ້ແຫຼະ. ຕົວແນມກໍບໍ່ເຫັນ. ເຮືອນຊານກໍສ່ຳທີ່ເຮົາເຫັນນີ້ແຫຼະ. ປະ 10 20 ພັນ ຈຸເຈົ້າເຊາະຈ້າ. ເບິ່ນແຕ່ບໍ່ແບບຮັບຈ້າງແບບໝູຕະໄງເນົາຈ້າງ ມື້ໜຶ່ງເຂົາຈ້າງນະມີບໍ່? ແບບເຂົາຈ້າງເປັນມື້ໄປເຮັດວຽກນະມີບໍ່? ຢູ່ບ້ານນີ້ບໍ່ມີ. ເຂົາບໍ່ເຄີຍຈ້າງ. ມັນບໍ່ເຄີຍຈ້າງບໍ່ ຕາວຽກຕາແມ່? ໂອ້ ບໍ່ເຄີຍຈ້າງ ມັນບໍ່ມີບ່ອນທາງຫາຮັບຈ້າງເນາະ. ກໍຊິວ່າມັນກໍ ບ່ອນຮັບຈ້າງກໍຍາກ. ມັນໄດ້ຕັດຖ່າຍໂປຣຕຸນກຸມຈາ. ສະແດງວ່າຕ້ອງເຮັດດ້ວຍເຫື່ອແຮງຕົວເອງເທົ່ານັ້ນຈັ່ງໄດ້ກິນເນາະ. ອັນບ່ອນຕາກກໍບໍ່ໄດ້ກິນ. ບໍ່ເຮັດກໍບໍ່ມີກິນ. ພີ່ນ້ອງເອີຍ. ທາງອ້າຍເພິ່ນບໍ່ມີຫຍັງເລີຍ ກໍເລີຍແບບມາຢູ່ມາສູ່ນຳກັນນີ້ແຫຼະພີ່ນ້ອງເອີຍເນາະ. ປົກກະຕິສ່ວນໜ້ອຍເດ້ ຜູ້ຊາຍຊິມາສູ່ຜູ້ຍິງແມ່ນບໍ່? ແມ່ນ ແມ່ນ. ທາງຮີດຊົນເຜົ່ານີ້ ຮີດຊົນເຜົ່ານີ້ແມ່ນສ່ວນໜ້ອຍເດ້ ທີ່ຈະມາຢູ່ແບບນີ້ນະ. ສ່ວນຫຼາຍເອົາຜູ້ຍິງຮຸບເມືອເຮືອນພໍ່ເຮືອນແມ່ພຸ້ນ. ແມ່ນ. ອັນນີ້ເພິ່ນກໍມາຢູ່ນຳດິນ. ອັນນີ້ກໍກິນເຂົ້າຮຽບຮ້ອຍແລ້ວບໍ່ ລູກນ້ອຍນີ້? ໄດ້ຫຍັງກິນອາຫານມື້ເຊົ້ານີ້? ກິນກັບຫຍັງມື້ເຊົ້ານີ້ອາຫານນະ? ຈາບັກ ກິນ ຈາບັກ. ກິນໜໍ່ໄມ້ຕະຫຼອດເດ້ເນາະ. ກິນໜໍ່ໄມ້ຕະຫຼອດ. ອັນນີ້ແຫຼະເດັກນ້ອຍເນາະ ເດັກນ້ອຍ. ປາເຄີຍກິນຢູ່ບໍ່ປານ? ກິນໜໍ່ໄມ້. ເທື່ອເບິ່ນແກຈ້າ ເທື່ອເອົາແກເອົາ. ອໍ ດົນໆຈຶ່ງຈ້າເທື່ອໜຶ່ງເນາະ. ດົນແຕ່ເບິ່ນຈານ. ກິນຊີ້ນກິນຫຍັງກໍຄືຊິບໍ່ມີດອກພີ່ນ້ອງເອີຍ. ໂອ້ ທຸກຄົນເນາະ ສະພາບການສ້າງບ້ານຊ່ອງ ຫຼືວ່າການເປັນຢູ່ຂອງເພິ່ນພີ່ນ້ອງ ໄປຖາມຂ່າວຂອງເພິ່ນແລ້ວກໍໜ້າສົງສານ. ເງິນຍັງມີຢູ່ບໍ່ຕິດໂຕ ມີບໍ່? ຈັກແສນສອງແສນມີບໍ່ຕິດໂຕ ມີບໍ່? ບໍ່ມີເລີຍເນາະ. ເງິນກໍບໍ່ມີ. ເງິນກໍບໍ່ມີ. ຄິດວ່າຍັງມີເງິນແບບຕິດໂຕພໍໄດ້ຊື້ເຂົ້າຊື້ນ້ຳຫັ້ນນະ ບໍ່ມີເລີຍເນາະ. ໄຟຍັງບໍ່ມີບໍ່? ໄຟຟ້ານີ້ຍັງບໍ່ມີເນາະ. ມີດອກອຸຍ. ອຸ້ຍ ປິລເຊີເຕີຍ. ຮະ? ເອີ ອຸ້ຍ ໂຊລາເຊວ ໂຊລາເຊວນີ້ບໍ່? ໂອ້ ນີ້ພີ່ນ້ອງ ໂຊລາເຊວ ນີ້ ດອກໂຊລາເຊວພີ່ນ້ອງເອີຍ ເພິ່ນບໍ່ໄດ້ໃຊ້ໄຟຟ້າເນາະ. ພີ່ນ້ອງ ແບບດິນສຸເຈົ້າຕັ້ງເຮືອນນີ້ ແບບດິນມູນບໍ່ ປັນໃຫ້ພໍ່ແມ່ບໍ່ ຍ້ອນກູແຕະນີ້ ປີມຜົວ ແຕ່ປີມຜົວເອົາ. ອໍ ຄິດວ່າຢູ່ດິນເຂົາເຈົ້າ ດິນເອງເນາະ. ທີ່ໄດ້ວ່າແບບຍັງມີດິນຕັ້ງເຮືອນເດ້ທຸກຄົນ. ວ່າຊັ້ນນະ ບໍ່ມີຮອດດິນຕັ້ງເຮືອນ ຮຽບຮ້ອຍຢູ່ ຈັກຊິຢູ່ໃສພີ່ນ້ອງ. ສ່ວນຫຼາຍມັນບໍ່ຄ່ອຍໄດ້ມີໃນເລື່ອງດິນດອນຕອນຫຍ້ານີ້ທຸກຄົນເອີຍເນາະ. ບັດນ້ຳນີ້ ນ້ຳໃຊ້ນີ້ ເຈົ້າເອົາໃສນ້ຳນີ້ ໄປຕັກບໍ່? ຕັກນ້ຳຫ້ວຍ ນ້ຳຫ້ວຍ. ອໍ ນ້ຳບາດານບໍ່ມີ? ນ້ຳບາດານບໍ່ມີ ບໍ່ມີຢູ່. ໂອ້ ມັນໄກ ມັນຢູ່ກາງບ້ານພຸ້ນເນາະ ຢູ່ກາງບ້ານພຸ້ນ. ໂອ້ ເພິ່ນກໍຢາກສອນ ລູກເພິ່ນກໍໄດ້. ເອົ້າ ມີແຕ່ ບັດນ້ຳກິນນີ້ຊະ ນ້ຳກິນເອົາໃສນ້ຳກິນ? ຂຸດນ້ຳສ້າງບໍ່? ນີ້ປິບໍ່? ເອີ ດອກປິ. ໂອ້ ເຢິງບໍ່ ຕະເບິນເຢິງ? ເຢິງແຕ່ກວ່າເຮືອນ ໄກເນາະ ໄກ. ເອົາ ບ້ານສວນ ສະບາຍດີເດີ ສະບາຍດີແດ່. ສະບາຍດີ ເອີ ສະບາຍດີ ສະບາຍດີ ບ້ານສວນ. ຂຶ້ນມາຮອດເຮືອນຊານໄປແລ້ວພີ່ນ້ອງເອີຍ. ຄອບຄົວເພິ່ນຫ້າຄົນເນາະ. ຈັກຄົນຢູ່ເຮືອນນີ້? ນີ້ ຊະນະ ໃຫຍ່ນະເອີຍ. ໂອ້ ໃສຜູ້ໃດ ຜູ້ຍິງຜູ້ຊາຍ? ຜູ້ຍິງບໍ່? ນີ້ຜູ້ຍິງ ນີ້ຜູ້ຊາຍ. ໂອ້ ຜູ້ຍິງອັນນີ້ລູກກົກບໍ່ນະ? ສາມຄົນ ກົກ ກ່ອນທຳອິດ. ເອີ ກ່ອນທຳອິດ ກ່ອນນະລູກເນາະ. ກ່ອນນະລູກ. ພີ່ນ້ອງເອີຍ ກະທາງເອື້ອຍເພິ່ນກະຊິຮູ້ຈັກພາສາລາວແດ່ ບໍ່ຮູ້ຈັກແດ່ ສ່ວນຫຼາຍກະຊິບໍ່ຮູ້ຈັກແຫຼະ ໃນເຂດຊົນນະບົດທຸກຄົນເອີຍເນາະ. ອັນນີ້ເພິ່ນແນະນຳມາວ່າຄອບຄົວທາງອ້າຍເອື້ອຍເພິ່ນທຸກຍາກ ເພິ່ນວ່າບໍ່ຄ່ອຍໄດ້ມີເຂົ້າກິນ ເຂົ້າສອກເຂົ້າສານບໍ່ຄ່ອຍໄດ້ມີ ເຄື່ອງ ເຄື່ອງນຸ່ງຫົ່ມ. ແມ່ນ ເຄື່ອງນຸ່ງຫົ່ມກໍບໍ່ຄ່ອຍໄດ້ມີທຸກຄົນ ກໍເລີຍຂຶ້ນມາຖ່າຍໃຫ້. ເຂົ້ານ້ຳຊ້ຳປາພໍກິນຢູ່ບໍ່? ໂດຍ ໂດຍ ຄຳເຕັມບໍ່ ຈາ ແຕ່ລະກະໝໍ້? ໂດຍ ເອົາຈາກູໝໍ. ອໍ ຄູ່ປີເລີຍ ບໍ່ມີເນາະ. ເຂົ້າບໍ່ມີກິນເນາະ. ໂດຍຈາເຮົາ. ເຮັດຄືກັນບໍ່ໄຮ່? ເຮັດຄືກັນ ເຮັດຕະເຈິງເກີຍ ແນ່ໂດຍເອົາເຫຼົ້າມີເຫຍເຣາະ ມີເອົາໄປ ບໍ່ງາມ ເຫຍເຣາະ. ອໍ ຝົນຕົກນີ້ນອນບໍ່ໄດ້ຢູ່ນີ້. ນອນບໍ່ໄດ້. ໂອ້ ເພິ່ນເອົາສັງກະສີມາຊ້ອນໃສ່ພີ່ນ້ອງ. ເຮືອນຈັກປີລະເຮັດເຮືອນນີ້? ໄດ້ຈັກປີລະ? ໃສ່ກະໝໍ້ ໃສ່ດົກນີ້ ໝົກກະໝໍ້ ໝົກກະໝໍ້ ປີໜຶ່ງ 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 ປີໜຶ່ງເນາະ. ອໍ ປີໜຶ່ງກໍຫົວໝົດແລ້ວເນາະ. ຄືວ່າແຫຼະ ເຂົາເຈົ້າຕອກບໍ່ດີແດ່ ມັນກໍສັງກະສີນີ້ມັນກໍຈີກໄປຫຍັງ. ໜ້າຈະເປັນສັງກະສີເກົ່າ ຫຼືບໍ່ແມ່ນສັງກະສີໃໝ່ແຫຼະ. ແມ່ນ ສັງກະສີໃໝ່ປີໜຶ່ງມັນກໍຢູ່ໄດ້ຢູ່. ແມ່ນ ເປັນສັງກະສີ. ມັນຝົນຕົກນີ້ໄປນອນຢູ່ໃສ ຝົນຕົກນີ້? ເມຍນີ້ໄປນອນໃສ? ຫັງເມຍນີ້ໄປໂຕະຫຼັບໄປ. ເອີ ໄປນອນຢູ່ບ່ອນໃດ ຝົນມັນບໍ່ຫົວ ແລ້ວກໍໄປນອນນຳກັນເລີຍ. ໂອ້ ພີ່ນ້ອງເອີຍ ເອີ ກໍຕ້ອງເອົາ ຈະເດົາຈະບໍ່ມື້ນີ້ ຈະຈາ ເດົາແວລະ ເດົາແວຈາ ຈາບັງ ບໍ່ມີຫຍັງກິນ ກິນໜໍ່ໄມ້ ບໍ່ມີຫຍັງກິນ ກິນໜໍ່ໄມ້. ກິນແຕ່ໜໍ່ໄມ້ເນາະ ໃນເຂດຊົນນະບົດນີ້ຊິກິນແຕ່ໜໍ່ໄມ້. ມັນເຮັດດອກໃນເຕະ ໃນຜ້າ ໃນຜ້າ ຜ້າສີ. ໄດ້ຂ່າວວ່າອ້າຍເພິ່ນນະ ເປັນຄົນເມືອງພີນບໍ? ເອີ ແຕ່ເມືອງພີນບໍແມ່? ເອີ ແຕ່ເມືອງພີນ ຫຼື ອຳ ປູນ ບ້ານບອຍ ອຳປູນ ບ້ານບອຍເນາະ ບອຍ ບ້ານແປງນົວ ຄົນເມືອງພີນທຸກຄົນເດ້ເນາະ. ເກືອ ກົວລາວ ຮະ ສະມາຍລາວ ເອີ ບ້ານເກືອ. ອໍ ພໍ່ແມ່ກໍບໍ່ມີ ແລ້ວມາຢູ່ພີ້ເນາະ. ພໍ່ແມ່ເຮະຕາຍ. ເອີ ໄປ ສູ້ເອົາ ໄປພໍ້ກັນຢູ່ໃສ? ພໍ້ກັນມັກກັນຢູ່ໃສ? ໄປເຫັນກັນຢູ່ໃສຈຶ່ງເບິ່ນ ເຮີບມັນ ກໍຄືໄດ້ ເອີ ເຮີບ ເຮີບ ອັນເປົາເພິ່ນໄດ້ ເປົາເພິ່ນເອົາດຶງໂນ. ເອີ ໄປຢູ່ນຳ ລຸງ ນຳ ເອີ ແມ່ນນຳລຸງນັ້ນລະ. ເຢີ ໄກເມືອງພີນ ເພາະວ່າເພິ່ນບໍ່ມີພີ່ນ້ອງແລ້ວເດ້ ບໍ່ມີພໍ່ແມ່ ບໍ່ມີພໍ່ພີ່ນ້ອງ ກໍເລີຍມາຢູ່ນຳລຸງເນາະ. ອັດກະໂກະໃຫ້ດາ ໂກະອັນນີ້ ມາຢູ່ແລ້ວເຈີກັນ ເອີ ກໍເລີຍມາລົມອັນນີ້ຮະ ໂນລະ. ໂນ ອັນນີ້ໂນປານໃດ ເອີ ນີ້ໂນ ໂນປານໃດ ປີມປົວລາວ ປອນປານໃດ. ກໍເລີຍມາຢູ່ພີ້ບັດນີ້ ກໍເລີຍມາລົມຜູ້ສາວບັດນີ້. ຢູ່ນຳກັນນີ້ຈັກປີລະ? ເອົາກັນເຊັກກະໝໍເຈີອີດ ຊື່ຕະລັກເຊັກກະໝໍເບິ່ງ ເບິ່ນບໍ່ເຊີງ ເບິ່ນບໍ່ 10 ກໍຕະປູນກໍມາໄຫຼ ຈັກປີ? ເຈັດ 7 ປີແລ້ວ. ໂອ້ ຢູ່ນຳກັນໄດ້ 7 ປີແລ້ວ. ເອົາກັນໄດ້ 7 ປີແລ້ວພີ່ນ້ອງ. ແລ້ວ ໄດ້ລູກສາມຄົນພີ່ນ້ອງເອີຍ. ໄດ້ແຕ່ງຮີດຄອງຫຍັງ ຄ່າດອກຄ່າດອງຫຍັງຮຽບຮ້ອຍເບິດແລ້ວບໍ່? ຮຽບຮ້ອຍ ຄ່າດອງ. ໂອ້ ເທົ່າໃດຕອນນັ້ນນະ ເພິ່ນແຕ່ງມາເທົ່າໃດ? ເງິນຄ່າດອງເທົ່າໃດ? ຢູ່ ເອົາ ລ້ານໜຶ່ງໜຶ່ງ. ລ້ານໜຶ່ງເນາະ. ລ້ານໜຶ່ງ. ລ້ານໜຶ່ງໜຶ່ງ ເອົາ ຕົວລາວ. ເອີ ລ້ານກີບພີ່ນ້ອງ. ຕົວລາວ. ຄ່າດອງລ້ານກີບ ປະມານ 2000 ຄ່າດອງປະມານ 2000 ເນາະ. ບໍ່ມີງົວບໍ່? ມີບໍ່ງົວ? ບໍ່ມີ. ບໍ່ມີ ມີແຕ່ຄ່າດອງລ້ານໜຶ່ງແລ້ວເລີຍ. ລ້ານໜຶ່ງ. ເຂົາກິນຫຍັງ? ເຂົາໄປສົ່ງນາງ ເຂົາແຕ່ງດອກແຕ່ງດອງນະ ເຂົາກິນຫຍັງຊະ? ບໍ່ໄດ້ກິນຫຍັງບໍ່? ເອີ ມີແຕ່ຄ່າດອງລ້ານໜຶ່ງກໍຄືແລ້ວເລີຍ ຢູ່ນຳກັນບັດນີ້. ອາລີ ດວຍໃນຈົວເບິ່ງຕິໄນ. ອໍ ຕົວລາວເດີ. ກໍສະບາຍຄືກັນເນາະແບບນີ້ເນາະ. ແມ່ນ ເອົາເງິນຄ່າດອງໃຫ້ແລ້ວກໍແລ້ວເລີຍ. ຄືຕາມເພິ່ນບໍ່ມີແຫຼະ. ນ້ອງອອດລາວ ມັນກໍສັງເສ ມັນກໍປລັກ ບາງທີລາວທຸກໃຫ້. ປີຜົວເອົາ ການຈະໂກນກໍເອົາ ຄື ທາງນັ້ນກໍທຸກພຸ້ນນະ. ໂອ້ ທາງບ້ານຜົວກໍທຸກ ທາງຝ່າຍຊາຍ ຫຼືວ່າບ້ານຜົວນີ້ກໍທຸກ. ຢູ່ໃສກໍທຸກ ແລ້ວກໍໄດ້ໃຫ້ແຕ່ຄ່າດອງລ້ານໜຶ່ງ ຫຼືວ່າ 2000 ບາດ ແລ້ວກໍແລ້ວ ພີ່ນ້ອງເອີຍ. ກໍຢ່າລາວເອົາປານນັ້ນ. ສວນມັນ ສວນມັນກໍເຮັດບໍ່ ຊຸເຈົ້ານີ້? ສວນມັນ ສວນປົງໄດ້ຕະເຕບໍ່? ຕະເຕ ເໝາະຕະໜ້ອຍ. ອໍ ເໝາະຕະໜ້ອຍ ຫິ້ວເຈດຈອກ. ແຕ່ວ່າເຮັດສວນເຮັດໄຮ່ ແຕ່ວ່າມັນບໍ່ກຸ້ມກິນເນາະ. ບໍ່ກຸ້ມ. ຕະປរុລື ມັນກຸ້ມຈາ. ນະ ໂດຍລະ ເອົາເງິນຢູ່ໃສໄປຊື້? ເງິນແບບເຂົ້າບໍ່ພໍກິນນີ້ ເອົາເງິນຢູ່ໃສໄປຊື້? ໄປລ້ຽງກະລຽມ. ນະ ຮະ? ຈະລະກະລຽມໄໝ? ໄປເຍືອງ. ເອີ ການແມງງອດ. ການແມງງອດໄປຂາຍ ເຂົາຊື້ແບບໃດ? ອັນໃດກໍແຊ່ ອັນໃດກໍເຊາະແຊ່. ອໍ ແຊ່ເຊາະແຕ່ສະໄລ ສະໄລພຸ້ນໃສ່. ແມ່ນຫຍັງ? ອໍ ເຂົ້າ ເຂົ້າເປືອກບໍ່? ເອີ ໂດຍສະລໍມາຊະ. ເອົາເຊາະ ບໍ່ຊິໄປໃສ່ ອັນໃດເຊາະກະຊາຍນອນ. ອໍ ເຂົ້າສານເພິ່ນໄປຂໍມາພຸ້ນນະ. ໄປຫາຂໍເອົາເຂົ້າກັນເດີ. ຂໍມາຈາກເຂົາເຈົ້າເນາະ. ໂອ້ ເສຍເຊາະໃສ່ນະ ເຊາະດອກຊານອນຕຶງວິລນະ. ຂໍຢູ່ໃສ? ຂໍຄົນແຖວບ້ານນີ້ບໍ່? ຈັກບ້ານ ເຂົ້າສານ ໄປຂໍຢູ່ໃສ? ບ້ານຫຍັງ? ບ້ານສະແລ ສະແລ ສະແລພຸ້ນໃສ່. ບ້ານເມືອງເດ້? ພຸ້ນໃສ່ ເມືອງນະ ເນາະ ເມືອງນອງນະບໍ່? ບໍ່ແມ່ນ ສະແລງ ສະແລງບໍ່? ສະແລ ສະແລ ເມືອງພີນ. ໂອ້ ເມືອງພີນ ສະແລ ສະແລພຸ້ນໃສ່. ໃຜໄປຂໍເຈົ້າບໍ່? ພີ່ຄືຜົວຄືໄປໃສ່. ອໍ ພີ່ຜົວຄືໄປໃສ່ ເອົາໃຫ້ເຮົາ. ອໍ ພໍ່ແມ່ເພິ່ນ ໄປກໍເລີຍ ແບ່ງໃຫ້ເພິ່ນແດ່ບັດນີ້ເນາະ. ໂອ້ ຄ່າດອງລວມນັ້ນກໍຄື 1 ລ້ານກີບ ຈົບເລີຍ ກໍຄືເພິ່ນມາສູ່ເອົາພີ່ນ້ອງເນາະ ປະມານນັ້ນແຫຼະ. ມາສູ່ມາຢູ່ນຳກັນນີ້ ກໍເລີຍແບບວ່າເຮັດໄປນຳກັນ ສ້າງໄປນຳກັນແບບນີ້ແຫຼະ ຢູ່ນຳກັນມາ 7 ປີແລ້ວເນາະ. ປູນກະໝໍ້ຢູ່ຮະ. ເອີ ສະແດງວ່າເຂົ້ານີ້ ສະແດງວ່າຊື້ ບໍ່ໄດ້ຊື້ ຊື້ບໍ່ຫຼາຍເນາະ ບໍ່ມີເງິນຊື້ເນາະ. ການແມງງອດພີ່ນ້ອງ. ການແມງງອດນະ ຂາຍແບບໃດຄະ? ແມງງອດນະ ມັນນ້ຳເຈະນ້ຳ ກິໂລມັນແຫຼະ. ກິໂລບໍ່? ເຈະເປັນກິໂລບໍ່? ກິໂລ ກິໂລລະເຈະ ເຈະກິໂລລະເຈະ ກຳ 30 ເຈົ້າກໍຊອກກິໂລເຈີ ເຈີກໍຊອກ 40 ພັນ. ກຳໜຶ່ງ 35,000 ກີບ. ໄດ້ຄົບ ຄົບກັນເອງເນາະນີ້. ຄົບກັນເອງເນາະ. ຄືນໜຶ່ງໄດ້ຈັກໂລ? ໄດ້ຈັກກຳຄືນໜຶ່ງ? ກຳ ໝູກຳ. ກຳໜຶ່ງ ໄດ້ກຳໜຶ່ງ. ໂອ້ ແມງງອດ ຄືວ່າແລ້ວມັນຊິຫຼາຍສ່ຳໃດແມງງອດເນາະ. ແມ່ນ ເພື່ອຊິໄດ້ກຳໜຶ່ງ ໂອ້ຍ ມັນເປັນລາຍໄດ້ທາງດຽວ ເປັນສອດແຈ້ງໝົດແລ້ວເນາະ. ສອດແຈ້ງເລີຍ ປະລິຍາ ວ່າແຕ່ເພິ່ນຄຸ້ມຄ່າຈ້າ. ກໍຊິໄດ້ບໍ່ແມ່ນງ່າຍໆເນາະ. ດີໄດ໋ແມງງອດບໍ່ຕອດນະ ມັນຕອດອັນລຽບຮ້ອຍອີກ. ໄປການບໍ່ໄດ້ອີກມື້ຕໍ່ໄປນະ. ອັນນີ້ກໍຖືວ່າເປັນລາຍໄດ້ຂອງເພິ່ນທີ່ຕ້ອງໄດ້ຫາເງິນພີ່ນ້ອງເອີຍເນາະ ກໍຄືໄປຫາແກນ ເອີຍ ຫາການແມງງອດ ການແມງງອດ ການແມງງອດກາງຄືນ ມື້ຄືນໜຶ່ງບໍ່ໄດ້ຮອດກິໂລໜຶ່ງຊ້ຳ ກຳໜຶ່ງສອງກຳນີ້ແຫຼະ ຄືຊື້ເຂົ້າກິໂລ. ອາຫານການກິນແຕ່ລະມື້ນີ້ບໍ່ມີເນາະ? ບໍ່ມີ. ອໍ ມີບໍ່ບາງມື້ແບບວ່າບໍ່ມີເຂົ້າກິນ ແບບວ່າອົດເຂົ້າໝົດມື້ນີ້ມີບໍ່? ເຫຍື່ອນີ້ເບິດບໍ່? ເຫຍື່ອແຕ່ເບິນຈາເລີຍ ໂດຍເບິດບໍ່? ເຫຍື່ອແຕ່ເບິນຈາ ແຕ່ເບິນຈາຕະປຽງເຮົາ. ອໍ ນະ ຕະປຽງ ທຳປຽງກໍຕະຣືກິ ກະຕະຣືກະຫະກະ ກະຫະຈັນຫະຣຳເບົາ. ອໍ ແບບກ້ອຍ ກ້ອຍແບບຫຍັງບໍ່? ແບບຫົວກ້ອຍ ຫົວກ້ອຍ ຫົວກ້ອຍ ລັກສະນະມັນນັ້ນມັນຈັງ. ໂອ້ ບາ ງມື້ກໍບໍ່ໄດ້ກິນອີ່ຫຼີເນາະ. ເຂົາເອີ້ນຫຍັງເຈົ້າ? ກະຊອ ກະຊອ ກັນກະຊອມັນຄືກັບຫົວມັນນັ້ນເດ້. ເອີ ຫົວກ້ອຍນັ້ນແຫຼະ ຫົວກ້ອຍ ບໍ່ຫານກິນ ຄັນເຮັດບໍ່ດີມັນກໍຄັນໆນັ້ນ. ຊອຍໆ ເອີ ດອຍຈ້າ. ໂອ້ ນັ້ນແຫຼະ ຜົວໄປໃສ່ດອນນຳໄປເລີຍ ເຮົາໃຫ້ເຮົາ ບັດກ່ອນເດ້ສະ ບັດຜູ້ໃຫຍ່ກ່ອນກໍຈ້າເຕ້ບໍ່? ຈ້າເຍະມາໜ້ອຍ ຈ້າເຍະ ຈ້າເຈະ ລູກຕາຈຸຈ້າ ອໍ ຈຸຈ້າເລີຍບໍ່ ກິນແລ້ວເມົາ ໃຫ້ຈ້າເລີຍ ໄດ້ເລີຍບໍ່ເລີຍ ກິນແລ້ວເມົາ ເດັກນ້ອຍເດ້. ເດັກນ້ອຍ ສະແດງວ່າ ເປັນຕາອີ່ຕົນມັນຢູ່ ເພິ່ນເວົ້າ ຟັງເພິ່ນເວົ້າມາ ເພາະວ່າເດັກນ້ອຍເຂົາກໍບໍ່ເຄີຍກິນເນາະ ເຂົາບໍ່ເຄີຍ ກິນກ້ອຍກິນຫຍັງໄປ ໂອ້ ພີ່ນ້ອງເອີຍ ກະເພາະເຂົາບໍ່ທຳເລື່ອງ ມັນຮາກມັນອັນນີ້ຂຶ້ນເດ້ ພີ່ນ້ອງເອີຍ ສະພາບເຮືອນຊານເພິ່ນ ໂອ້ເນາະ ສະພາບເຮືອນຊານກໍປະມານ ຝົນຕົກລົມມານີ້ຢູ່ບໍ່ໄດ້ເດ້ນີ້ເນາະ ຜົວເພິ່ນໄດ້ ບໍ່ໄດ້ ນອນກໍບໍ່ໄດ້ ເອື້ອຍເພິ່ນ ເອື້ອຍເພິ່ນໄປເລີຍ ລູກໄຫ້ພີ່ນ້ອງ ລູກນ້ອຍໄຫ້ ຢາກກິນນົມເນາະທຸກຄົນເນາະ ກໍເລີຍເອົາລູກເພິ່ນໄປກ່ອນ ກໍມີແຕ່ອ້າຍເພິ່ນບັດນີ້ເນາະ ເຮົາກໍໄດ້ຖາມເພິ່ນປະມານນີ້ແຫຼະທຸກຄົນ ຄອບຄົວເຮືອນຊານຂອງເພິ່ນເນາະ ກໍໜ້າສົງສານທຸກຄົນເນາະ ທີ່ບໍ່ຄ່ອຍມີຫຍັງ ອີຫຍັງກໍບໍ່ມີ ອີຫຍັງກໍບໍ່ມີເນາະ ບໍ່ມີ ຖ້າວ່າແບບວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ວຍ ແບບຢາກຫຍັງ ຊ່ວຍອ້າຍເລັກໆນ້ອຍໆຫັ້ນ ອ້າຍຢາກໄດ້ຫຍັງ ໂຕມັນຈຳເປັນອີ່ຫຼີ ຖ້າຫາກເພິ່ນວ່າຊ່ວຍເຈົ້າແມ່ເພິ່ນ ຢາກໄດ້ຫຍັງ ຢາກໄດ້ເຂົ້າບໍ່? ໃຫ້ເບິ່ງໂດຍຮະ ຢາກໄດ້ເຂົ້າເນາະ ຢາກໄດ້ເຂົ້າກິນເນາະ ໃຫ້ເບິ່ງໂດຍ ເຂົ້າກິນນີ້ຄືຍາກທີ່ສຸດເລີຍ ເບິ່ງນີ້ ຄືວ່າອ້າຍເພິ່ນກະບໍ່ຈັກຊິວ່າ ເຂົ້າກິນກັບເສື້ອຜ້າແຫຼະ ຢາກໄດ້ເຂົ້າເນາະ ເຂົ້ານ້ຳຊຳປານະພີ່ນ້ອງ ເຂົ້າສານອາຫານແຫ້ງ ເພາະວ່າເງິນຄຳນີ້ແຫຼະພີ່ນ້ອງເອີຍ ໂຕມັນຈຳເປັນເນາະ ກະຄືປະມານສ່ຳນີ້ລະພີ່ນ້ອງເອີຍ ແນວອື່ນກະຄືວ່າຄ້າຍໆແດ່ເນາະ ເອົ້າ ທີມງານເຮົາກະມີເຄື່ອງຖົງໜຶ່ງພີ່ນ້ອງເອີຍ ແມ່ນ ຖືມາສາມຖົງ ຢາຍກັນໄປສຸດທາງ ຢາຍໃຫ້ຄົນອື່ນແດ່ເນາະ ອັນນີ້ຖົງໜຶ່ງກະຊິມອບໃຫ້ທາງອ້າຍເພິ່ນ ຈາກຜູ້ໃຫຍ່ໃຈດີ ແມ່ນໆ ຈາກທີມງານເຮົາແຫຼະ ແມ່ນໆ ມີແຕ່ ໃຫ້ອ້າຍເພິ່ນ ມີແຕ່ໂຕໃດມັນ ໃຊ້ ໂຕໃດໃຊ້ໄດ້ກະໃຊ້ ແມ່ນ ໂຕໃດໃຊ້ບໍ່ໄດ້ກະເອົາໄປໃຫ້ຜູ້ອື່ນກະໄດ້ ເອົາ ເພາະວ່າມັນມີໂຕນ້ອຍໂຕໃຫຍ່ໄດ໋ຫັ້ນນະ ເຮົາກະບໍ່ຮູ້ວ່າຈັກໃຊ້ໄດ້ຫຼືບໍ່ໄດ້ ມີແຕ່ເສື້ອຍືດ ຂອງເຂົາເຈົ້າຝາກມາ ຊຸດເລັກນ້ອຍນະບໍ່ທັນມີ ຊຸດເລັກນ້ອຍບໍ່ທັນມາຮອດ ແມ່ນ ອັນນີ້ເປັນຊຸດຂອງຜູ້ໃຫຍ່ ເສື້ອຜ້າຜູ້ໃຫຍ່ ພີ່ນ້ອງເອີຍ ຄລິບນີ້ກະຖາມອ້າຍເພິ່ນຫຼາຍແລ້ວເນາະ ກ່ຽວກັບຄອບຄົວເພິ່ນກະ ຄື FC ໄດ້ຟັງໄດ້ຊົມຢູ່ໃນຄລິບນີ້ລະພີ່ນ້ອງເນາະ ຖ້າວ່າ FC ທ່ານໃດຢາກຊ່ວຍຢາກເຫຼືອ ຫຼືເປັນເຂົ້າສານອາຫານແຫ້ງເນາະພີ່ນ້ອງ ເປັນເງິນເປັນຄຳ ເສື້ອຜ້າອີ່ຫຍັງກໍໄດ້ພີ່ນ້ອງເອີຍ ທີ່ແບບວ່າເຄື່ອງໃຊ້ຢູ່ໃນຄອບຄົວເຮືອນຊານຂອງເພິ່ນເນາະພີ່ນ້ອງເນາະ ກະທີມງານກະຊິໄດ້ມາເປັນສະພານບຸນໃຫ້ FC ເນາະ ມາຮອດເຮືອນຮອດຊານຂອງເພິ່ນ ແລ້ວກະຄລິບນີ້ກະບ່າວໄທກະຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ຂອບອົກຂອບໃຈ FC ທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ເຮັງໆລວຍໆ ບາຍບາຍພີ່ນ້ອງ.